າຊີບຕ່ຳຜ້າແພພື້ນເມືອງຂອງເຜົ່າກະຮໍ ເຕີຍຫວຽນ ສາທາລະນະລັດສັງຄົມນິຍົມຫວຽດນາມ. ປັດຈຸບັນແມ່ຍິງຊົນເຜົ່າກະຮໍແຂວງເລີມດົງຂອງສາທາລະນະລັດສັງຄົມນິຍົມຫວຽດນາມ ຍັງສືບຕໍ່ອະນຸຮັກອາຊີບການຕ່ຳແຜ່ນແພແບບພື້ນເມືອງໄວ້ ຄືກັນກັບຮັກສາຈິດວິນຍານວັດທະນະທຳຂອງຊົນເຜົ່າຂອງເຂົາເຈົ້າໄວ້ໃຫ້ໝັ້ນຄົງ. ຜ້າແພພື້ນເມືອງຂອງຊົນເຜົ່າດັ່ງກ່າວ ມີລວດລາຍສະເພາະຂອງມັນ, ແຕ່ລະຜືນທີ່ຕ່ຳອອກມາ ລ້ວນແຕ່ມີເລື່ອງລາວທີ່ແຕກຕ່າງກັນ ແລະ ແຕ່ລະລາຍທີ່ແຕ້ມ ລ້ວນແຕ່ເປັນຄຳບອກສອນກ່ຽວກັບຄວາມເຊື່ອ, ຄວາມເຫຼື້ອມໃສກ່ຽວກັບຄວາມສວຍງາມຂອງມະນຸດ ແລະ ຟ້າດິນ. ເຖິງປັດຈຸບັນຊີວິດການເປັນຢູ່ຂອງບັນດາຊົນເຜົ່າມີຄວາມທັນສະໄໝຂຶ້ນຫຼາຍແລ້ວກໍຕາມ, ແຕ່ເຄື່ອງນຸ່ງຫົ່ມຈາກຜ້າແພພື້ນເມືອງຍັງຄົງເປັນສິ່ງທີ່ຂາດບໍ່ໄດ້. ຜ້າແພພື້ນເມືອງຂອງຊົນເຜົ່າກະຮໍຢູ່ສາທາລະນະລັດສັງຄົມນິຍົມຫວຽດນາມ ມີສີສັນຄ້າຍຄືກັບຜ້າແພພື້ນເມືອງຂອງຫຼາຍຊົນເຜົ່າອື່ນຢູ່ເຂດເຕີຍຫວຽນ, ແຕ່ມີຄວາມແຕກຕ່າງເລັກນ້ອຍ, ເຊິ່ງຄວາມແຕກຕ່າງແມ່ນເລີ່ມຕົ້ນຈາກຮູບຈຳລອງຊີວິດການເປັນຢູ່ຂອງພູຜາປ່າດົງທີ່ເປັນບ່ອນຢູ່ອາໄສ, ເປັນແຫຼ່ງສະໜອງອາຫານໃຫ້ປະຊາຊົນໃນຊົນເຜົ່າມາໄດ້ຫຼາຍເຊັ່ນຄົນ. ເມື່ອຮອດເທດສະການວັນບຸນ ຫຼື ເນື່ອງໃນໂອກາດສຳຄັນຕ່າງໆ, ປະຊາຊົນໃນຊົນເຜົ່າກໍຈະພາກັນນຸ່ງຊຸດພື້ນເມືອງຂອງຕົນ. ນາງ ເຮີເລເຢີ ຊົນເຜົ່າກະຮໍ ກ່າວວ່າ, ເມື່ອນຸ່ງຊຸດຊົນເຜົ່າຂອງຕົນເຂົ້າໄປ, ຮູ້ສຶກວ່າຕົນເອງໜຸ່ມຂຶ້ນຫຼາຍ, ເຫັນໄດ້ວ່າມີຄວາມງົດງາມ ແລະ ຮູ້ສຶກວ່າກຳລັງກ້າວເຂົ້າສູ່ແດນສະຫວັນ. ເຖິງວ່າໃນປັດຈຸບັນແມ່ຍິງຊົນເຜົ່າກະຮໍບໍ່ໄດ້ປະລະອາຊີບການຕ່ຳແຜ່ນແພພື້ນເມືອງ ຄືດັ່ງແມ່ເຖົ້າ ບອນໜຽງ ໃຫ້ຮູ້ວ່າ ຕົນເອງມີຄວາມຊິນເຄີຍກັບກີ່ມາແຕ່ຕອນຍັງເປັນເດັກນ້ອຍ, ເຖິງປັດຈຸບັນອາຍຸ 60 ປີແລ້ວ, ໃນແຕ່ລະວັນຍັງສືບຕໍ່ຕ່ຳແຜ່ນແພ ພ້ອມທັງສິດສອນອາຊີບໃຫ້ລູກຫຼານ ແລະ ຄົນຮຸ່ນຫຼັງຕື່ມອີກ.